ຮຽນບັນດາທ່ານຕາງໜ້າພະອາຈານໂລມາທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນຄະນະນຳສູນສຽງຄາພິເສດ 790 ລຸງປ້າອາວອາ ພະນັກງານສຽງຄາພິເສດ ພະນັກງານນັກຮົບທົ່ວສູນທີ່ນັບຖື ແລະ ຮັກແພງ. ໃນພິທີອັນສະຫງ່າລາສີ ແລະ ສຸດທີ່ມີຄວາມໝາຍສຳຄັນນີ້ ພວກເຮົາມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ເປັນກຽດຢ່າງສູງ ທີ່ໄດ້ຕ້ອນຮັບຄະນະທີ່ຕາງໜ້າພະອາຈານໂລມາ ນຳເອົາຄວາມສາມັກຄີຮັກແພງອັນອົບອຸ່ນ, ນຳເອົາຄວາມເປັນຫ່ວງເປັນໃຍ ແລະ ວັດຖຸປັດໄຈ ດ້ວຍຄວາມຈິງໃຈ ແລະ ບໍລິສຸດໃຈ ມາຊ່ວຍເຫຼືອສູນຂອງພວກເຮົາ ເພື່ອສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຕໍ່ບັນດາທ່ານທີ່ໄດ້ຕາງໜ້າພະອາຈານໂລມາ ທີ່ນຳເອົາວັດຖຸປັດໄຈມາຊ່ວຍເຫຼືອໃນຄັ້ງນີ້. ຄະນະນຳສູນສຽງຄາພິເສດ 790 ເຕີຍຕໍ່ຜົນງານໃນການຊ່ວຍເຫຼືອຂອງບັນດາທ່ານຄັ້ງນີ້. ຂໍຊົມເຊີຍ. ກ່ອນອື່ນຂໍສະແດງຄວາມນັບຖືຄະນະສູນສຽວອົງຄະພິເສດ 790. ຂໍສະແດງຄວາມນັບຖືພະນັກງານສຽວອົງຄະພິເສດ ແລະ ພະນັກງານນັກຮົບທົ່ວສູນ 790. ຂ້າພະເຈົ້າເປັນລູກສິດຂອງຄູຈີ ຊາກາລຸມາ ກຳມະທາ. ມື້ນີ້ພວກຂ້າພະເຈົ້າໄດ້ຮັບມອບໝາຍຈາກຄູຈີ ລຸມາ ຕາງໜ້າໃຫ້ພະອົງນຳເອົາຂອງຂວັນຈາກຄວາມຮັກຄວາມເມດຕາຂອງຄູຈີ ລຸມາ ແລະ ເນື່ອງໃນໂອກາດປີໃໝ່ຂອງຊາວຫວຽດນາມທີ່ຈະມາເຖິງນີ້ ເພື່ອມອບແດ່ພະນັກງານສຽວອົງຄະພິເສດ 790. ພວກຂ້າພະເຈົ້າມີຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ເປັນສ່ວນໜຶ່ງໃນພາລະກິດໃນຄັ້ງນີ້. ກູຣຈີ ລູມາ ພະອາຈານທີ່ເຄົາລົບຮັກຂອງພວກເຮົາ, ຍາມໃດເພິ່ນກໍໃຫ້ຄຳຕັກເຕືອນ, ສັ່ງສອນລູກສິດພວກຂ້າພະເຈົ້າ ໃຫ້ມີຄວາມຮູ້ຈັກການແບ່ງປັນ, ຊ່ວຍເຫຼືອ, ໃຫ້ມີຄວາມຮັກ, ຄວາມເມດຕາ ແລະ ໃຫ້ຮູ້ບຸນຄຸນຂອງບັນດານັກຮົບຜູ້ເສຍສະຫຼະ ເພື່ອນຳເອົາສັນຕິພາບ ແລະ ຄວາມສະຫງົບສຸກມາໃຫ້ແກ່ປະຊາຊົນ ແລະ ປະເທດຊາດ. ເຖິງວ່າກູຣຈີ ລູມາຈະຫຍຸ້ງວຽກໃນການໄປເທດສະໜາທຳໃນສະຖານທີ່ຕ່າງໆທົ່ວໂລກ, ແຕ່ເມື່ອເວລາກູຣຈີ ລູມາໄດ້ຮັບຈົດໝາຍຈາກທ່ານ ອິນແປງ ໄຊຍະວົງ ຮອງສູນຈັດຕັ້ງພິທີກອນສູນສຽວອົງຄະພິເສດ 790, ກູຣຈີ ລູມາກໍໄດ້ຊີ້ນຳພວກຂ້າພະເຈົ້າກະກຽມຂອງຂວັນ, ສິ່ງຂອງ ເພື່ອນຳໃຊ້ປະກອບສ່ວນໃຫ້ພະນັກງານສຽວອົງຄະຂອງສູນທັນທີ. ເຖິງວ່າວັດຖຸສິ່ງຂອງມາມອບໃນມື້ນີ້ຈະມີມູນຄ່າພຽງເລັກນ້ອຍ, ເຊິ່ງເຕັມໄປດ້ວຍຄວາມຮັກ, ການເອົາໃຈໃສ່ດ້ວຍຄວາມຈິງໃຈ ແລະ ພະລັງພອນທີ່ກູຣຈີ ລູມາຝາກເຖິງພະນັກງານສູນສຽວອົງຄະພິເສດ 790. ເຖິງວ່າກູຣຈີ ລູມາຈະບໍ່ມີໜ້າໃນພິທີມື້ນີ້, ແຕ່ດ້ວຍຄວາມຮັກຄວາມເມດຕາ, ກູຣຈີ ລູມາຍາມໃດກໍຕິດຕາມ ແລະ ໃຫ້ຄວາມຫ່ວງໃຍເຖິງຊີວິດການເປັນຢູ່ຂອງພະນັກງານສຽວອົງຄະພິເສດ ແລະ ພະນັກງານນັກຮົບຕະຫຼອດເວລາ. ພວກຂ້າພະເຈົ້າຫວັງຢ່າງຍິ່ງວ່າ ປັດໄຈເລັກໆນ້ອຍໆນີ້ ເຊິ່ງເຕັມໄປດ້ວຍຄວາມຮັກ ຈະປະກອບສ່ວນເຂົ້າໃນການຊ່ວຍເຫຼືອພະນັກງານສຽວອົງຄະໃຫ້ໄດ້ມີຊີວິດທີ່ດີຂຶ້ນເທື່ອລະກ້າວ. ຂໍພາວະນາແສງສະຫວ່າງແຫ່ງຄວາມຮັກ, ຄວາມເມດຕາ ຈາກກູຣຈີ ຊາກາລຸມາ ກຳມະທາ ຍາມໃດກໍສ່ອງສະຫວ່າງ, ຊີ້ທິດນຳທາງ ເພື່ອເປັນພະລັງຄວາມຫວັງໃຫ້ແກ່ພະນັກງານສຽວອົງຄະພິເສດ ແລະ ພະນັກງານນັກຮົບ 790 ຕະຫຼອດໄປ. ຂ້າພະເຈົ້າຂໍຂອບໃຈ. າຍສະບາຍດີບັນດາທ່ານ. ຂໍຮຽນຕາງໜ້າຄະນະພະອາຈານລູມາ ພ້ອມດ້ວຍຄະນະທີ່ນັບຖືຢ່າງສູງ. ຮຽນຄະນະນຳສູນ ລຸງປ້າອາວອາ, ພະນັກງານເສຍອົງຄະ, ພະນັກງານນັກຮົບທີ່ມີໜ້າເຂົ້າຮ່ວມ. ຂ້າພະເຈົ້າ ພັນໂທ ບຸນມີ ອິນທະວົງສາ ຫົວໜ້າການເມືອງສູນເສຍອົງຄະພິເສດ 790 ຂໍລາຍງານປະຫວັດຄວາມເປັນມາຂອງສູນ. ທີ່ຕັ້ງພາລະບົດບາດຂອງສູນເສຍອົງຄະ. ສູນເສຍອົງຄະແມ່ນສູນໜຶ່ງທີ່ຕັ້ງຢູ່ບ້ານໄຮ່ ເມືອງໄຊທານີ, ມີພາລະບົດບາດໜ້າທີ່ຄຸ້ມຄອງເບິ່ງແຍງພະນັກງານເສຍອົງຄະ ແລະ ປະຕິບັດດ້ານນະໂຍບາຍຕ່າງໆຕໍ່ພະນັກງານນັກຮົບຢູ່ພາຍໃນສູນ. ດ້ານຈຳນວນພົນ, ຈຳນວນພົນມີທັງໝົດ 215 ສະຫາຍ, ເປັນຍິງ 96 ສະຫາຍ. ປະຫວັດຄວາມເປັນມາຂອງສູນ. ສູນເສຍອົງຄະ 790 ແມ່ນເປັນບ່ອນເຕົ້າໂຮມເອົາພະນັກງານທີ່ເສຍອົງຄະ ຫຼືວ່ານາຍທະຫານ ແລະ ພົນທະຫານທີ່ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ສູ້ລົບ ໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງໄດ້ຈັດເປັນປະເພດເສຍອົງຄະໜັກ ຖືວ່າເປັນຂັ້ນພິເສດເນາະ, ບໍ່ສາມາດຊ່ວຍເຫຼືອຕົວເອງໄດ້. ເສຍກຳລັງແຮງກາຍນັບແຕ່ 81 ເປີເຊັນຂຶ້ນເມືອ. ເພື່ອທ້ອນໂຮມເອົາພະນັກງານເສຍອົງຄະມາເຕົ້າໂຮມຢູ່ສູນແຫ່ງນີ້ໃຫ້ມີຄວາມສະດວກໄປມາໃນການເບິ່ງແຍງດູແລໃຫ້ສະດວກສະບາຍ. ສະນັ້ນ ພັກລັດຖະບານເວລາໃດກໍມີຄວາມເປັນຫ່ວງເປັນໃຍ ແລະ ຖືເປັນສຳຄັນ ເອົາໃຈໃສ່ປະຕິບັດນະໂຍບາຍຕໍ່ພະນັກງານຜູ້ທີ່ເສຍອົງຄະ, ຜູ້ທີ່ໄດ້ປະກອບສ່ວນເສຍສະຫຼະອຸທິດເລືອດເນື້ອເພື່ອປະເທດຊາດ. ສູນຂອງພວກເຮົາໄດ້ຮັບການສ້າງຕັ້ງຂຶ້ນໃນວັນທີ 7 ເດືອນ 7 ປີ 1990. ນັບແຕ່ປີ 1954 ຫາ 1955 ຖືວ່າໄດ້ທ້ອນໂຮມເອົາພະນັກງານຜູ້ທີ່ເສຍອົງຄະ ແລະ ພະນັກງານບາດເຈັບ. ພວກເຮົາຂໍສະເໜີບັນດາທ່ານຮັບຊົມການສະແດງສິລະປະ ຈາກໜ່ວຍສິລະປະສະໝັກຫຼິ້ນຂອງສູນເສຍອົງຄະພິເສດ 790 ຖືວ່າຕໍ່ໄປເຊີນບັນດາທ່ານຮັບຊົມລາຍການສະແດງ. ຂໍຮຽນເຊີນ. ຂ້າພະເຈົ້າ ພັນໂທ ບຸນມີ ອິນທະວົງສາ ຫົວໜ້າການເມືອງສູນ ພ້ອມດ້ວຍພະນັກງານສຽງອົງຄະ, ພະນັກງານນັກຮົບ ຂໍສະແດງຄວາມຮູ້ສຶກທີ່ວ່າດີໃຈ ແລະ ກໍພາກພູມໃຈຫຼາຍ ທີ່ທາງຄະນະພະອາຈານລູມາ ເພິ່ນໄດ້ລົງມາຢ້ຽມຢາມສູນສຽງອົງຄະພິເສດ 790 ຂອງພວກເຮົາ ແລະ ເພິ່ນກໍຍັງໄດ້ນຳເອົາເຄື່ອງວັດຖຸປັດໄຈມາຊ່ວຍເຫຼືອສູນຂອງພວກເຮົາ. ຖືວ່າກໍເປັນວັດຖຸທີ່ວ່າມູນຄ່າສູງສົມຄວນເນາະ. ຄັນຊັ້ນອີກເທື່ອໜຶ່ງ ຂ້າພະເຈົ້າກໍຕາງໜ້າໃຫ້ທາງຄະນະນຳສູນ, ພະນັກງານສຽງອົງຄະ ແລະ ກັບພະນັກງານນັກຮົບ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບບຸນຂອບຄຸນນຳພະອາຈານລູມາເປັນຢ່າງໃຫຍ່ເນາະ ທີ່ວ່າເພິ່ນໄດ້ເອົາເຄື່ອງມາຊ່ວຍຫັ້ນເນາະ. ແລ້ວກໍຂໍໃຫ້ພະອາຈານມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ ແລ້ວກໍເປັນຮົ່ມໂພຮົ່ມໄຊໃຫ້ພະນັກງານສຽງອົງຄະຕະຫຼອດໄປເນາະ. ຂໍຂອບໃຈ.